ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ຄລິບນີ້ແມ່ຄົວເຮັດໄສ້ກອກເຄື່ອງເດີພີ່ນ້ອງເດີ ໄສ້ກອກເຄື່ອງ ແລ້ວແມ່ຄົວກໍເລີຍເຮັດເປັນຄລິບເອົາມາໂຊໃຫ້ພີ່ນ້ອງເບິ່ງວ່າແມ່ຄົວໃສ່ຫຍັງແດ່ເນາະ ມີຫຍັງແດ່ ແລະສູດ ແລະວິທີເຮັດ ວິທີເຮັດນະກໍເບິ່ງໄປເລີຍເນາະ ແຕ່ສູດນີ້ຊິຂຽນໄວ້ຢູ່ໃນກ້ອງຄອມເມັນເດີ. ແມ່ຄົວຈະໃຊ້ຊີ້ນນີ້ປະມານ 5 ກິໂລພີ່ນ້ອງ ໃນຊາມນີ້ມີ 5 ກິໂລ ຊີ້ນບົດເອົາເອງ ແລ້ວກໍຊີ້ນຕະຫຼາດບົດເນາະ ຊີ້ນໝູທີ່ວ່າຕິດມັນເນາະ ແມ່ຄົວຈະເອົາສ່ວນສະໂພກຫັ້ນນະມາ ກ້ອນໃຫຍ່ໆໜຶ່ງ ແລ້ວເອົາມາບົດ ແລ້ວກໍເອົາມາໃສ່ 3 ໂລ ແລ້ວກໍຊີ້ນໝູມົນຢູ່ຕະຫຼາດຫັ້ນປະມານ 2 ກິໂລເນາະ. ແລ້ວແມ່ຄົວກໍຈະໃສ່ເຄື່ອງປຸງ ມີນ້ຳຕານສອງບ່ວງແກງ ແລ້ວກໍມີເກືອບ່ວງແກງໜຶ່ງ. ອັນນີ້ແມ່ນເຂົ້າໜຽວທີ່ວ່າເຮົາໜຶ້ງແລ້ວ ແລ້ວມາລ້າງໃຫ້ມັນ ຄວາມເມືອກໃຫ້ມັນອອກໝົດຫັ້ນນະ ແລ້ວສະເດັດນ້ຳໄວ້ເນາະ. ແລ້ວແມ່ຄົວກໍຈະເອົາມາລົງໃສ່ ບໍ່ແມ່ນໄສ້ກອກສົ້ມເດີພີ່ນ້ອງເດີ ແມ່ຄົວໃສ່ເຂົ້າຍ້ອນໃຫ້ມັນນຸ້ມ ໃຫ້ມັນນຸ້ມ. ອັນນີ້ແມ່ນໃບຂີ້ຫູດເນາະພີ່ນ້ອງເນາະ ໃບຂີ້ຫູດນີ້ໃສ່ຫຼາຍເຕີບໄດ໋ຊຸດນີ້ ເພາະວ່າມີຫຼາຍເນາະ ຊ່ວງນີ້ກຳລັງລວຍໃບຂີ້ຫູດ. ອັນນີ້ແມ່ນແປ້ງນົວ ແລ້ວກໍມີເຟເວີ ອັນເຟເວີເຫັດ ອັນແມ່ຄົວໃສ່ນຳເດີ ໃນນີ້. ແຕ່ເລື່ອງສ່ວນປະສົມ ຢາກໃຫ້ໄສ້ກອກມັນນຸ້ມ ມັນອອກມານຸ້ມ ມັນແຊບຫັ້ນນະ ແມ່ຄົວຈະໃສ່ມັນໝູເນາະ ມັນໝູປະມານເຄິ່ງກິໂລ ແລ້ວກໍໜັງໝູໂລໜຶ່ງພີ່ນ້ອງ ຕໍ່ຊີ້ນ 5 ກິໂລນີ້ນະພີ່ນ້ອງ ຖືວ່າອ່າວຫຼາຍເນາະພີ່ນ້ອງເນາະ. ແຕ່ຖ້າພິເສດພີ່ນ້ອງ ອັນ ຢາກໃຫ້ມັນແຊບຕື່ມອີກ ພີ່ນ້ອງເອົາແກ້ມໝູທີ່ວ່າຕິດກັບໜັງຫັ້ນນະ ມາຕົ້ມ ແລ້ວກໍຊອຍໃສ່ຕື່ມອີກ ກໍແຮງແຊບເດີພີ່ນ້ອງເດີ. ອັນນີ້ແມ່ນຫົວສີໄຄເນາະ ຫົວສີໄຄກັບຫົວບົວແດງໃຫຍ່ພີ່ນ້ອງ ແມ່ຄົວເອົາບົວແດງໃຫຍ່ ບົວແດງນ້ອຍກໍໄດ້ ແຕ່ເຮົາເອົາຕົວຫົວໃຫຍ່. ມື້ນີ້ບົດໃສ່ກັນ ແລ້ວກໍມາລົງ ອັນນີ້ແມ່ນຕຳໝາກເຜັດລົງພີ່ນ້ອງ ຕຳໝາກເຜັດນີ້ໃສ່ປະມານເຄິ່ງຖ້ວຍແກງພຸ້ນລະພີ່ນ້ອງ ເພາະວ່າເຮັດອ່າວເຜັດໜ້ອຍໜຶ່ງເນາະ ເຜັດເຖິງ ເຮັດລົດຈັດເດີພີ່ນ້ອງ ຕົວນີ້ ເຮັດອ່າວ ເຮັດຫຼາຍໄດ້ໜ້ອຍໜຶ່ງພີ່ນ້ອງ ເພາະວ່າດົນໆເຮັດບາດໜຶ່ງເນາະ ເຮັດແລ້ວກໍເອົາເຂົ້າຟຣີເຊີໄວ້. ຫຼາຍຄົນເພິ່ນກໍຖາມຊື້ຢູ່ ແຕ່ຫາກແມ່ຄົວບໍ່ໄດ້ເຮັດຂາຍເດີພີ່ນ້ອງເດີ ແມ່ຄົວເຮັດກິນຊື່ໆ. ແຕ່ຖ້າມັກສູດຂອງແມ່ຄົວນີ້ກໍສາມາດເອົາໄປເຮັດນຳໄດ້ເນາະພີ່ນ້ອງເນາະ. ແມ່ຄົວຈະໃສ່ ອັນ ກະທຽມຝຸ່ນນຳເດີພີ່ນ້ອງເດີ ແມ່ຄົວລືມໃສ່ ຕອນນີ້ຊິໃສ່ນຳຫຼັງ. ຫຼັງຈາກເຮົາໃສ່ເຄື່ອງປະສົມເຂົ້າໝົດແລ້ວເນາະ ເຮົາກໍຈະມາຄ່ອຍຊາວໆ ແຫຼະ ເພາະວ່າແມ່ຄົວຊາມນ້ອຍມື້ນີ້ນະ ຖ້າຊາມໃຫຍ່ໆກໍຄົນສະບາຍໜ້ອຍໜຶ່ງເນາະພີ່ນ້ອງເນາະ. ຫຼັງຈາກເຮົາຄົນປະສົມແລ້ວ ເຮົາກໍເອົາຜັກບົ່ວທີ່ວ່າເຮົາຊອຍໃບຜັກບົ່ວເນາະ ມາລົງໃສ່ ແລ້ວກໍຝຸ່ນກະທຽມແມ່ຄົວລືມເນາະ ເອົາມາໃສ່ນຳຫຼັງພີ່ນ້ອງ ໃສ່ປະມານ 100 ກຣາມນີ້ແຫຼະ 100 ກຣາມ 150 ກຣາມກໍບໍ່ເປັນຫຍັງພີ່ນ້ອງ ໃສ່ຫຼາຍກໍຫອມຫຼາຍເນາະພີ່ນ້ອງເນາະ. ຫຼັງຈາກນັ້ນກໍໄປຍັດພີ່ນ້ອງ ຍັດ ແຕ່ແມ່ຄົວບໍ່ໄດ້ເອົາໄປຕາກເດີ ເພາະວ່າແມ່ຄົວໃສ່ເຂົ້າເນາະ ມັນຊິສົ້ມ ເພາະແມ່ຄົວເຮັດໄສ້ກອກເຄື່ອງແບບວ່າຢາກໃຫ້ມັນນຸ້ມນະ ແມ່ຄົວເລີຍເອົາເຂົ້າໃສ່. ແຕ່ຖ້າອັນພີ່ນ້ອງ